ສະບາຍດີທຸກຄົນ, ມື້ນີ້ຊິພາທຸກຄົນມາເບິ່ງພາລະໜ້າທີ່ຂອງໝາເນາະ, ສາຍພັນ Border Collie ເພັນ ພີ່ນ້ອງເອີຍ. ເປັນໝາທີ່ເຂົາເຈົ້າຝຶກມາເນາະ ໃຫ້ມາເຝົ້າຟາມ ຫຼືວ່າມາໄລ່ແກະໂດຍສະເພາະພີ່ນ້ອງ. ເປັນສາຍພັນທີ່ແບບສະຫຼາດແຮງ ສາຍພັນນີ້ນະ ແລະກະໜ້າຮັກອີກຫຼາຍທຸກຄົນ. ມັນຈະມີຄວາມຂີ້ອ້ອນນິດໆເນາະ, ຕອນທີແລກຂ້ອຍມາໃໝ່ໆ ມັນຈະເຫົ່າ ເຫົ່າຂ້ອຍ ເຫົ່າແທ້ເຫົ່າວ່າ. ພໍເຫັນຂ້ອຍສາມສີ່ມື້ແລ້ວ ໂອ້ຍ ດຽວນີ້ເຂົ້າມາຫາອ້ອນຢ່າງໃຫຍ່ພີ່ນ້ອງ. ນີ້ຄືໜ້າທີ່ຂອງເພິ່ນເນາະ, ເພິ່ນຈະໄລ່ ໄລ່ຕອດອ້ອມໜ້າອ້ອມຫຼັງ ອ້ອມໜ້າອ້ອມຫຼັງ ຄືແບບມັນສະຫຼາດທຸກຄົນ. ເວລາເຮົາບອກໃຫ້ມັນໄລ່ ມັນກໍຈະໄລ່, ບອກໃຫ້ມັນຢຸດ ມັນກໍຢຸດເນາະ. I got my head out the sunroof. I'm blasting our favorite tunes. I only ນີ້ກໍຄືວິທີການໄລ່ເນາະ, ເຮົາຈະໄລ່ໄປຕ້ອນອີກທຸ່ງໜຶ່ງທຸກຄົນ. ບໍ່ແມ່ນວ່າເຮົາຊິໄລ່ມັນຍາກມັນຊ້ານະພີ່ນ້ອງ, ແບບເວລາມັນເຫັນໂຕໜຶ່ງແລ່ນໄປນະ ມັນກໍແລ່ນນຳກົ້ນກັນໄປເນາະທຸກຄົນ. ສ່ວນຫຼາຍກໍມີແຕ່ໝາຫັ້ນ ມັນຈະແລ່ນລັດໜ້າລັດຫຼັງ ເພື່ອບໍ່ໃຫ້ມັນແຕກຝູງເນາະ. ຖ້າສົມມຸດວ່າໝາມັນແຕກ ມັນໄລ່ແຕກຝູງ ມັນກໍຈະຕ້ອນກັບເຂົ້າມາຄືນທຸກຄົນ. ແບບວ່າມັນສະຫຼາດແຮງນະໝານະ, ມັນຈະຮູ້ວິທີການໄລ່ເນາະ ວ່າໄລ່ແນວໃດ ໄລ່ແນວໃດບໍ່ໃຫ້ມັນແຕກຝູງເນາະ. Lie down. Lie down. ຫຼາຍຄົນກໍທັກແຊັດມາຫາເນາະ, ທັກແຊັດມາຖາມເນາະ ຫຼືວ່າຄອມເມັນໃນຕິກຕັອກເນາະວ່າ ເອື້ອຍ ເອື້ອຍເຫງົາບໍ່? ມື້ໃດເອື້ອຍຊິມາເນາະ? ກໍຄືບອກຕາມຕົງເລີຍວ່າບໍ່ເຫງົາເນາະ, ເພາະວ່າຂ້ອຍມີພໍ່ແມ່ແຟນນີ້ ຄືຄອຍລົມຄອຍຖາມນັ້ນຖາມນີ້, ເພິ່ນຈະເປັນຄົນຕະຫຼົກ ເປັນຄົນເຮຮານະ, ເພິ່ນຈະຖາມເຮົາ ແລ້ວກະພາເຮົາໄປຊັອບປິງ ໄປທ່ຽວ ໄປເລາະເບິ່ງຟອກເບິ່ງຟາມຊັ້ນ. ເພາະສະນັ້ນຂ້ອຍກໍຄືບໍ່ໄດ້ເຫງົາເນາະ. ສິ່ງໜຶ່ງທີ່ຂ້ອຍຄິດຮອດນັ້ນຄືຄິດຮອດອາຫານບ້ານເຮົາເນາະ, ເພາະວ່າອາຫານຢູ່ນີ້ຈະເປັນລົດຊາດແບບຈືດໆເນາະ, ອາຫານຢູ່ລາວຈະເປັນແບບຄ້າຍໆວ່າເຂັ້ມຂຸ້ນເນາະ. ຂ້ອຍຄິດແບບ ຄິດຮອດ ທຸກຄົນຄິດຮອດໝາກສົ້ມ ຄິດຮອດໝາກມ່ວງ ຄິດຮອດລໍ້ກະລິງເນາະ ທີ່ເຂົາເຈົ້າມາເລາະຂາຍໃນແຕ່ລະມື້ຢູ່ບ້ານເຮົາຫັ້ນນະ. ແຕ່ວ່າມາຢູ່ພີ້ກໍຄືບໍ່ມີແລ້ວພີ່ນ້ອງ. ແຕ່ວ່ານີ້ກໍຈະເປັນບັນຍາກາດແບບຂອງວິຖີຊີວິດຂອງຊາວກະສິກອນເນາະ ຂອງອັງກິດເນາະ, ໂຊນບ້ານແຟນທີ່ເຂົາເຈົ້າມັກລ້ຽງແກະລ້ຽງງົວເນາະ. ນີ້ກໍຄືຈຸດໝາຍປາຍທາງທີ່ວ່າເຮົາຈະເອົານ້ອງແກະມາຢູ່ຟາມນີ້ທຸກຄົນ. ກໍຄືຫຍ້າຟາມນີ້ ກໍຄືໂຊນນີ້ນະ ງາມແຮງພີ່ນ້ອງ, ຂຽວອຸ້ມທຸ່ມຢູ່ເນາະ. ຫຼັງຈາກເຮົາເສັດພາລະໜ້າທີ່ຂອງເຮົາແລ້ວ ເຮົາກໍຄືກັບເຮືອນພີ່ນ້ອງ. ແລ້ວໝາມັນກໍຈະກະໂດດຂຶ້ນຈັ່ງຊີ້ພີ່ນ້ອງ. ຄືແບບວ່າມັນຊິນກັບການທີ່ແບບປະຕິບັດງານຊ້ຳໆ ໃນແຕ່ລະມື້, ມັນກໍຮູ້ແລ້ວວ່າມັນຈະເຮັດອີ່ຫຍັງແດ່ເນາະ. ຂ້ອຍກໍຄືນັ່ງທາງທ້າຍທຸກຄົນ ເພື່ອຖ່າຍຮູບຖ່າຍຄລິບເນາະ ລະຫວ່າງທາງທີ່ຈະກັບເນາະ. ເພິ່ນກໍຈະແນະນຳໃຫ້ເບິ່ງວ່າຟາມເຮົາມີເນື້ອທີ່ຂະໜາດທໍ່ນີ້ເນາະ, ງົວສາຍພັນອັນນັ້ນສາຍພັນອັນນີ້ເນາະ, ເພິ່ນກໍຈະພາເຮົາເລາະເບິ່ງເນາະ. ມື້ນີ້ເພິ່ນວ່າເພິ່ນຊິພາໄປເບິ່ງງົວເຖິກຂອງເພິ່ນເນາະ, ເພິ່ນຊື້ມາໄດ້ 2 ປີແລ້ວເນາະ, ແຕ່ວ່າມັນກໍຜ່ານມາຫຼາຍຟາມແລ້ວເນາະ ເພື່ອວ່າງົວສາມາດເອົານ້ຳເຊື້ອ. ຢູ່ນີ້ນະທຸກຄົນ ງົວໂຕໜຶ່ງຫັ້ນນະ ສາມາດປະສົມພັນໄດ້ກັບແມ່ພັນເຮົານະ 30 ໂຕເນາະ, ໜຶ່ງໂຕເຖິກຕໍ່ 30 ໂຕແມ່ພີ່ນ້ອງ. ກໍຄືມື້ໃດຊິກັບເນາະ ຫຼາຍຄົນກໍຖາມມາເນາະ. ຍັງບໍ່ທັນໄດ້ກັບງ່າຍພີ່ນ້ອງ, ຍັງບໍ່ທັນຮູ້ມື້ກັບເທື່ອ, ບາງທີອາດຈະຢູ່ຕໍ່ຈົນເບິດວີຊາເນາະ ຈັ່ງຊິກັບເນາະ. ແຕ່ວ່າກໍບໍ່ແນ່ນອນເທື່ອເນາະ. ຕອນນີ້ກໍຄືຍັງໃຊ້ວິຖີຊີວິດແບບໂອເຄ ໂອເຄຢູ່ເນາະ, ກໍຄືແຟນວ່າຊິພາໄປທ່ຽວນັ້ນທ່ຽວນີ້ເນາະ, ພາໄປລອນດອກລອນດອນແດ່ເນາະ, ໄປສະກອດແລນວ່າຊັ້ນ. ເພາະສະນັ້ນກະແນວໃດກະໄດ້ມາແຫຼະເນາະພີ່ນ້ອງ, ກະຢາກເຫັນໃຫ້ມັນເບິດແຫຼະເນາະ, ກະຕ້ອງໃຫ້ມັນຄຸ້ມຄ່າກັບຄວາມຍາກໃນການແລ່ນວີຊາເພື່ອຊິມາເນາະພີ່ນ້ອງ. ນີ້ກະຄືບັນຍາກາດແບບລອບໆເນາະ, ເພິ່ນພາມາເບິ່ງງົວເຖິກຂອງເພິ່ນພີ່ນ້ອງ, ມາເບິ່ງຄາຣອດວ່າຊັ້ນພີ່ນ້ອງ, ຊື່ຄາຣອດ ຄາຣອດພຸ້ນພີ່ນ້ອງ. ນາມສະກຸນເພິ່ນລັນດາເບວບໍ່ ສັກສິ່ງຢ່າງນີ້ພີ່ນ້ອງ. ນາມສະກຸນຈັກນາມສະກຸນອີ່ຫຍັງກໍບໍ່ຈື່ແລ້ວ, ນາມສະກຸນເພິ່ນຍາກແຮງພີ່ນ້ອງ. ຊື່ງົວເດ ໂຕເຖິກເພິ່ນນີ້ເດ ມີໂຕດຽວນີ້ລະພີ່ນ້ອງ ທີ່ວ່າມັນຢູ່ໃນຟາມເນາະ. ແລ້ວລາວກໍຈະປ່ຽນສັບໄປສັບມາ 30 ຕົວຕໍ່ງົວແມ່ໂຕໜຶ່ງເນາະ. ສຳລັບໃຜທີ່ເບິ່ງຄລິບນີ້ມາຈົນຈົບ ກໍຂໍຂອບໃຈທຸກຄົນເນາະ. ແລ້ວກໍຝາກໃຫ້ທຸກຄົນຊ່ວຍຕິດຕາມ ກົດໄລກົດແຊໃຫ້ເດີພີ່ນ້ອງເດີ ຈະໄດ້ຮູ້ວ່າຂ້ອຍຈະໄປໃສຕໍ່ເນາະ ເພື່ອເປັນກຳລັງໃຈເນາະ ໃຫ້ຂ້າພະເຈົ້າໄດ້ເຮັດຄລິບແບບນີ້ອີກຕໍ່ໄປນະ. ໃຜຢາກເບິ່ງແບບເປັນລັກສະນະແບບກະສິກຳ ກະສິກອນເນາະ ຄ້າຍໆແບບຟາມແກະຟາມງົວນະ ວ່າຂ້ອຍຊິໄປໃສຕໍ່ນະ ຂ້ອຍຈະພະຍາຍາມຖ່າຍ ແລ້ວກໍອັບເດດລົງໃຫ້ທຸກຄົນໄດ້ເບິ່ງນຳກັນເນາະ. ວິຖີຊີວິດແບບບ້ານເຂົາເນາະ ມັນຊິຄືກັບບ້ານເຮົາຢູ່ບໍ່ເນາະ ການຈັດການບໍລິຫານເນາະ ການເຮັດການກະເສດບ້ານເຂົາເນາະ ມັນຊິຄືບ້ານເຮົາຢູ່ບໍ່ເນາະ. ແຕ່ວ່າຢູ່ນີ້ຂ້ອຍຄືມີຄວາມຫຼົງຮັກແຮງ ກໍຄືຫຼົງຮັກໃນທຳມະຊາດນະທຸກຄົນ ອາກາດດີແຮງ ທຳມະຊາດດີແຮງເນາະ ແລະກໍທີ່ສຳຄັນກໍຄືໝາສາມໂຕນີ້ພີ່ນ້ອງ ອອນເກັ່ງໆ. ນີ້ກໍຄືບັນຍາກາດທາງທີ່ເຮົາຊິກັບພີ່ນ້ອງ ກໍຄືເນື້ອທີ່ເພິ່ນກໍກວ້າງແຮງເນາະ. ໄວ້ເຈີກັນໃນຄລິບຕໍ່ໄປເດີຈ້າ ບາຍບາຍທຸກຄົນ ຂໍໃຫ້ທຸກຄົນມີຄວາມສຸກຫຼາຍໆ ສຸກກາຍສະບາຍໃຈເດີຈ້າພີ່ນ້ອງ.